ສະບາຍດີເນາະ ສະບາຍດີ FC ທຸກຄົນເນາະ ທີ່ຕິດຕາມອັນຊ່ອງສາວສຸກເນາະ. ຕອນນີ້ສາວສຸກກໍຊິພາທຸກຄົນມາຢູ່ອັນໃນຊ່ອງອັນສຸກສາວລາວໃຕ້ເນາະ ທຸກຄົນເນາະ ຢູ່ໃນເຂດເທດສະບານແຂວງເຊກອງຄືເກົ່າຄືເດີມຈ້າ. ມື້ນີ້ສາວສຸກມີໂອກາດດີເນາະ ວັນເສົາວັນທິດເນາະ ທຸກຄົນເນາະ ພັກວຽກ ສາວສຸກກໍເລີຍວ່າມາເຮືອນແມ່ເນາະ ທຸກຄົນເນາະ. ມາຫຼິ້ນນຳແມ່ ແລ້ວກໍມາເຮັດອັນດອງມະຂາມໄວ້ກິນເນາະ ເກັບຈາກອັນຕົ້ນສົດໆໃໝ່ໆແລ້ວເນາະ ທຸກຄົນເນາະ. ເປັນຈັ່ງໃດນັ້ນ ຝາກທຸກຄົນໄປຕິດຕາມ ແລະ ຮັບຊົມນຳກັນເດີທຸກຄົນເດີ. ໄປທຸກຄົນ ຊິພາໄປເບິ່ງ. ໂອ້ ເດ້ມະຂາມເນາະ ມະຂາມຢູ່ເຮືອນແມ່ຂອງສາວສຸກເດີທຸກຄົນເນາະ. ນີ້ ໝາກປີນີ້ດົກໆເນາະ ວ່າຊິເຮັດອັນນັ້ນ ຊິເຮັດດອງມະຂາມໄວ້ກິນເນາະທຸກຄົນເນາະ. ເບິ່ງລອງເກັບກ່ອນເຖິງຢູ່ບໍ່ ຝັກແບບວ່າໃຫຍ່ແຮງ ດອງໄວ້ກິນເນາະທຸກຄົນເນາະ. ປົກກະຕິແລ້ວ ໂອ້ ບໍ່ເຖິງ ບໍ່ເຖິງ ບໍ່ເຖິງ. ເບິ່ງຈອງເອົາກ່ອນ. ໄດ້ແລ້ວທຸກຄົນ ກອງເອົາເນາະ. ໄດ້ບໍ່ແຫຼະ? ຕົວນີ້ເອົາວຽກຄືມັນໃສ່ແຮງຫຼາຍ. ອຸ້ຍ ເສຍ ທາງລຸ່ມ ທາງລຸ່ມເສຍ. ອຸ້ຍ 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 ນີ້ນະ ອັນນີ້. ຕົກມາພວງໜຶ່ງນີ້ ມີຄົນເກັບຊ່ອຍອີກເນາະ ເດັກນ້ອຍມາເກັບຊ່ອຍນີ້ ໄດ້ພວງໜຶ່ງ ໂຍນອີກ ແຕກບໍ່? ຄຶ່ງຕິພຸດ ຂອງລົງນີ້ພຸດ ຄຶ່ງໄວ້. ໂອ້ຍ ຊິຕົກ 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 ໂອ້ ຕົກແລ້ວເນາະ. ຕອກເລີຍບໍ່ນີ້ ເອົາມີດມາຕອກເລີຍເນາະ. ບໍ່ແມ່ນແບບນັ້ນ ຕົ້ມນ້ຳ ຕົ້ມນ້ຳ ບໍ່ຕົ້ມນະ ປອກໄປນີ້ເລີຍໂລດ. ປອກມັນຍາກ ຊ້ຳມັນຊິໄດ້ ຕົ້ມນ້ຳຄາວດຽວ. ມັນໜ້ອຍນີ້ ໄປຢູ່ເພື່ອຢູ່ກັບບ້ານ ງາມບໍ່ເສີມກໍຊ້ຳເສີມຄວາມງາມ. ອໍ ໝໍນັ້ນ ມີແຕ່ຝັກໃຫຍ່ໆ. ມະຂາມອັນນີ້ແມ່ ອັນນັ້ນອາຍຸໄດ້ຈັກປີແລ້ວແມ່ ກົກມະຂາມໂຕນີ້ນະ? 20 ປາຍບໍ່? ຂອງເຮົາຍັງ 20 ປາຍແຫຼະ. ກົກມະຂາມໂຕນີ້ກວ່າແລ້ວ. ເຢ້ ຍາໄດ້ເຮົາຂຶ້ນ ແຕ່ຍັງນ້ອຍຢູ່ ຂຶ້ນ. ເອົາສຸກ ເອົານີ້ ມາຖ່າຍໃກ້ໆ ແລ້ວກໍສົ່ງໃຫ້ແດ່. ເອົາຕິ ຊິຖ່າຍວິດີໂອກ່ອນບາດໜຶ່ງ. ມະຂາມ ດອງມະຂາມເນາະ ດອງມະຂາມໄວ້ກິນ. ນີ້ທຸກຄົນ ເກັບມາຈາກຕົ້ນເລີຍເນາະ ສົດໆໃໝ່ໆເລີຍນະທຸກຄົນ. ມະຂາມອັນເຮືອນແມ່ສາວສຸກນີ້ ບອກເລີຍນະວ່າມີແຕ່ຝັກໃຫຍ່ໆ ທຸກຄົນ ໃຫຍ່ແບບວ່າ ດອງນີ້ເປັນຕາແຊບແຮງເນາະທຸກຄົນເນາະ. ນີ້ ໃຫຍ່ແຮງໆ ໃຫຍ່ກວ່ານິ້ວມືອີກເນາະ ປະມານ 2 ນິ້ວເຄິ່ງເນາະທຸກຄົນເນາະ. ນີ້ ມີແຕ່ຝັກໃຫຍ່ໆ ທຸກຄົນ ເຮັດດອງນີ້ ໄປລໍລຸ້ນນຳກັນເດີທຸກຄົນເດີ ວ່າຊິເປັນຈັ່ງໃດເນາະທຸກຄົນເນາະ ໄປລໍລຸ້ນເບິ່ງນຳກັນ. ອ້າວ ອ້າວ ອ້າວ. ມະຂາມເຮົາແຫ້ງສົມເນາະ ໃສ່ນ້ຳຕານຫຼາຍໆ ໄປໂລດ ຈຸ່ມເຂົ້າໄປນຳເຕົ້າກ້ວຍ ຫົວເສື້ອນ້ຳຕານອັນນີ້ເນາະ ມີຕານ ຫົວເສື້ອນ້ຳຕານ ມັນຊິໃຫ້ແບບຄວາມຫວານຫອມ ຫອມຫວານ. ໂຕນີ້ເຮົາຊິຕົ້ມໃຫ້ເກືອ ແລ້ວກະນ້ຳຕານມັນລະລາຍໄດ້ດີເນາະທຸກຄົນເນາະ. ຕົ້ມຂ້າເຊື້ອແດ່ ແລ້ວກະພັກໄວ້ໃຫ້ນ້ຳເຢັນ ແລ້ວເຮົາໄປປອກມະຂາມ ແລ້ວກະປອກມະຂາມແລ້ວເຮົາຈັ່ງຊິໄປແຊ່ນ້ຳປູນໃສ່ເນາະ. ໝົດແລ້ວບໍ່ແມວ? ອັນນີ້ແມ່ນວິທີເຮັດດອງມະຂາມຂອງສາວສຸກເນາະ ເພາະວ່າເມື່ອກ່ອນສາວສຸກເຄີຍເຮັດຂາຍເນາະທຸກຄົນເນາະ. ບອກເລີຍນະວ່າສູດນີ້ແຊບທຸກຄົນ ກອບ ສົ້ມຫວານນິດໆເນາະ. ອ່ະ ປະໃຫ້ເຂົາລະລາຍກ່ອນເນາະທຸກຄົນ. ໂອເຄເຮີ້ຍ ພໍແລ້ວ. ຫຼັງຈາກວ່າເກັບແລ້ວແລ້ວເນາະ ສາວສຸກກໍຕົ້ມນ້ຳຮ້ອນໄວ້ທຸກຄົນ ຊິມາລວກມະຂາມເນາະ ເພາະວ່າເຮັດໃຫ້ມະຂາມແກະງ່າຍເນາະທຸກຄົນເນາະ. ນີ້ ລວກປະມານ 2 ນາທີເດີ. ໄປທຸກຄົນໄປລວກນຳກັນເລີຍເນາະ. ໂອ້ຍ ມາເຮົາ ເຂົາເຈົ້າເວົ້າເຊົ້ານີ້ວ່າຜູ້ໃດເສຍ ເຂົາລະວ່າແມ່ນບໍ່ ຜູ້ໂຕຍ່າງເສຍເຮົາ ຜູ້ໃດຍ່າງ ຍ່າງກໍຫຼາຍຢ່າງເນາະ ເຮົາແຖວເຮືອນເຈົ້າຫັ້ນນາ. ເຂົ້າເບິ່ງເດີ. ທີ່ຕົ້ນໃດເນາະ ຄືວ່າເຄີຍອັນນີ້ ເຂົາກໍມີການສືບສວນສອບສວນຢູ່ບໍ່ເດເນາະ. ປະມານ 2 ນາທີເນາະທຸກຄົນ ປະມານ 2 ນາທີເນາະ ບໍ່ເກີນ. ທຸກຄົນ ຄົບ 2 ນາທີແລ້ວເນາະ ແລ້ວກະຕັກອອກມາໄວ້ໃນອຸນຫະພູມທຳມະດາ. ແຕ່ສະອອນເນາະ ມະຂາມກ່ອນທຸກຄົນ. ສີ່ຄົນເນາະ. ບໍ່ໄດ້ຮົ່ວຕິກະສັນ ນ້ຳປູນໃສ່ ສັນຮົ່ວເດ້ສັນ. ອ້າວ ແມ່ນຫວາ? ບໍ່ເປັນຫຍັງ ຍັງບໍ່ໃສ່ໝໍ້ປານນັ້ນເລີຍ. ໄປເບິ່ງອັນນີ້ກະຍ້ອນປີກາຍ. ແມ່ນບໍ່? ພໍ່ນີ້ຮອດເຮືອນ ເພິ່ນຮອດຂັ້ນຕອນໃດແລ້ວ? ຍັງຮອດເຮືອນຕອນໃດ? ຮອດເຮືອນ ໃກ້ຊິຂຶ້ນແລ້ວບໍ່? ໃກ້ຊິແລ້ວ. ນີ້ ຍ່າງມາ. ເຮົາຜູ້ສາວບໍ່ ໂດ ເຖົ້າກວຍ ໂດ ເຖົ້າກວຍເອີຍ. ເຮົາ ເວແລນກໍເຮົາ. ແມ່ຕອນນ້ອຍກໍນັ້ນແຫຼະ ແລ້ວກໍ ພໍແລ້ວ. ສາວສຸກແຊ່ນ້ຳປູນເນາະທຸກຄົນ ນ້ຳປູນໃສແລ້ວເນາະນີ້ທຸກຄົນ ກໍຊິໄດ້ແບບນີ້ເລີຍນະທຸກຄົນ. ສາວສຸກກໍຊິລ້າງອອກເນາະ ດຽວຊິລອງຫັກໃຫ້ເບິ່ງເນາະ ວ່າມັນກອບບໍ່. ສຽງຄວາມກອບ. ຊິລ້າງໃສ່ນ້ຳສະອາດເນາະ ນ້ຳລ້າງຫຼາຍໆນ້ຳ ແຊ່ປະມານ 2 ຊົ່ວໂມງເຄິ່ງເນາະ ແຊ່ນ້ຳປູນ ນ້ຳປູນໃສບໍ່ ແຊ່ເພື່ອໃຫ້ມະຂາມມັນກອບເນາະທຸກຄົນເນາະ. ອັນນີ້ຕາມສູດທີ່ແບບວ່າສາວສຸກເຄີຍເຮັດແຕ່ລະປີເນາະ. ຫຼາຍນ້ຳແບບນີ້ເລີຍນະທຸກຄົນ ຕ້ອງລ້າງໃຫ້ມັນສະອາດເດີທຸກຄົນ ເພາະວ່າປູນນີ້ເນາະ ຕ້ອງລ້າງໃຫ້ມັນສະອາດເດີທຸກຄົນ ມັນຈັ່ງຊິບໍ່ຄັນເນາະ. ແຊ່ນ້ຳປູນນີ້ກໍຄືເຮັດໃຫ້ມະຂາມກອບເນາະທຸກຄົນເນາະ ກອບແລ້ວກໍຢູ່ນຳໄດ້ດົນ. ນ້ຳເຊື່ອມສາວສຸກກໍແມ່ນຕົ້ມປະໄວ້ແລ້ວເດີທຸກຄົນ. ມີແຕ່ຊິໃສ່ກະປຸກເນາະ ແລ້ວກໍຖອກເຊື່ອມໃສ່ເລີຍ ເພາະວ່າຕົ້ມປະໄວ້ ພັກໄວ້ໃຫ້ເຢັນເນາະ. ຝັກມະຂາມສາວສຸກນີ້ເນາະ ທັງໃຫຍ່ທັງຍາວເນາະ. ຮອດຍາມສຸກກໍແມ່ນເກັບປອກຂາຍເດນີ້ທຸກຄົນ. ໂລໜຶ່ງເຂົາຊື້ເທົ່າໃດດຽວນີ້? ຫວ່າງປີແລ້ວນີ້ໂລໜຶ່ງ 10,000 ເນາະ 11,000. ບັກຂາມຂຶ້ນຮອດເທົ່າໃດ? 15,000 18,000 ບັກຂາມຂຶ້ນເນາະ ໂລໜຶ່ງຮອດ 18,000 ເນາະ ບັກຂາມເນາະ ເພາະວ່າຜັກມັນໃຫຍ່ນະທຸກຄົນ. ຍາມສຸກກໍແມ່ນເນື້ອກະຕຶງເນາະ ຜັກໃຫຍ່. ນີ້ທຸກຄົນ ຫຼັງຈາກທີ່ວ່າສາວສຸກແຊ່ນ້ຳປູນໃສແລ້ວເນາະ ສາວສຸກກໍຊິມາຍັດໃສ່ກະປຸກແບບນີ້ແລ້ວນະທຸກຄົນ. ມາ ຫຍັບເຂົ້າມາ ມາເບິ່ງ ນີ້ມາຖ່າຍເຫັນຕົວນີ້ບໍ່ເນາະ. ອັນນີ້ລ້າງຫຼາຍນ້ຳເລີຍເນາະ ລ້າງນ້ຳປຸ້ນໃສ ສະອອນຄັກ ມັນຈະເປັນອາຍາວ. ວ້າວ ບໍ່ເຕັມເສີຍເນາະ ຄິດວ່າຊິເຕັມ. ຖອກນ້ຳເຊື່ອມເນາະທຸກຄົນເນາະ ທີ່ສາວສຸກຕົ້ມໄວ້ເນາະ. ຖອກນ້ຳເຊື່ອມ ນ້ຳເຊື່ອມຊິພໍຢູ່ບໍ່ເດ້? ໂອ້ຍ ມີມົດນຳອີກ ຄືວ່າມີມົດ. ໂອ້ ໄປປົງໄວ້ເນາະ ບໍ່ເຫັນຫຸ່ງມົດ ມົດນ້ອຍໆນະ. ຄືຊິພໍຢູ່ຕິນ້ຳເຊື່ອມ ຄືວ່າຊິເຕັມກະປຸກນີ້ເນາະ ບໍ່ເຕັມເສີຍ. ນ້ຳເຊື່ອມນີ້ກໍພັກໃຫ້ມັນແຫ້ງເນາະທຸກຄົນເນາະ ຕົ້ມອັນນັ້ນ ນ້ຳຕານໃສ່ເກືອນິດໜຶ່ງເນາະທຸກຄົນເນາະ ລົດຊາດກໍຊິອອກຫວານໆເຄັມໆເນາະ. ນີ້ທຸກຄົນ ດຽວປະມານມື້ອື່ນມື້ຮືນີ້ກໍຊິໄດ້ກິນແລ້ວເນາະ. ນີ້ ມະຂາມດອງຂອງເຮົາ ແລ້ວກໍ ຫັ້ນຖອກໃຫ້ໝົດແນ່ ເສຍດາຍ ປິດຝາ. ຍິນບໍ່? ນີ້ ປິດຝາແໜ້ນໆໄວ້ ແລ້ວໄວ້ໃນອຸນຫະພູມທຳມະດາເດີທຸກຄົນເດີ ບໍ່ຕ້ອງໄວ້ໃນຫ້ອງຟຣີດເນາະ ບໍ່ຕ້ອງໄວ້ແຊ່ຕູ້ຢອກຕູ້ເຢັນເນາະ ໄວ້ໃນອຸນຫະພູມທຳມະດາ. ດຽວມື້ອື່ນເຊົ້າເຮົາມາເບິ່ງກັນເດີທຸກຄົນວ່າຊິເປັນແນວໃດເດີ. ບາຍບາຍ ໄປກ່ອນເດີທຸກຄົນ ມື້ອື່ນເຊົ້າເຮົາມາເບິ່ງນຳກັນເນາະວ່າຊິກິນໄດ້ຫຼືບໍ່ມື້ອື່ນເນາະ. ເຮົາມາຕິດຕາມ EP ຕໍ່ໄປເດີທຸກຄົນເດີ.